ກາບທັກທາຍສະບາຍດີເນາະທຸກຄົນ. ກາບສະບາຍດີ ແລະ ສະຫວັດດີ. ມື້ນີ້ມາພໍ້ກັບໜຸ່ມນາດູຄືເກົ່າເນາະ, ຊິມາເວົ້າເລື່ອງຄົນລາວເນາະ ທີ່ມັກມາເຮັດງານຢູ່ປະເທດໄທເນາະ. ເປັນຫຍັງຄົນລາວເຮົາຄືມັກມາເຮັດງານຢູ່ປະເທດໄທຫຼາຍເປັນອັນດັບໜຶ່ງເລີຍເນາະ? ທົ່ວໂລກນີ້ຄົນລາວເຮົາມັກມາເຮັດງານຢູ່ປະເທດໄທນີ້ ຖືວ່າເປັນອັນດັບໜຶ່ງເນາະ ສຳລັບຄົນລາວເນາະ. ບໍ່ເວົ້າລວມເຖິງພະມ້າ ເຖິງຂະເໝນເນາະ, ບໍ່ໄດ້ເວົ້າລວມ ເວົ້າແຕ່ຄົນລາວເນາະ. ກໍຍ້ອນວ່າພາສາ ແລະ ສຳນຽງມັນຄ້າຍຄືກັນເນາະ ແລະກະທາງດ້ານການສຶກສາເຂົາກໍບໍ່ໄດ້ກຳນົດອີ່ຫຍັງເນາະ, ວ່າແຕ່ເກີດໄດ້ໃຫຍ່ມາແລ້ວກະແມ່ນວ່າພາກັນມາເຮັດງານຢູ່ປະເທດໄທໂລດ ສະບາຍດີພີ່ນ້ອງ. ແລ້ວກະຄ່າເງິນຂອງເຂົາກໍສູງອີກ ຕ່າງກັນລິບຫຼິວກັບເງິນລາວເຮົາເນາະ. ເງິນບາດກັບເງິນກີບມັນຕ່າງກັນຫຼາຍ. ຄືຊ່ວງປັດຈຸບັນນີ້ເນາະ ໄລຍະປັດຈຸບັນນີ້ ເງິນກີບມັນອ່ອນຄ່າເນາະ, ເງິນບາດມັນແຮ່ງພຸ່ງທະຍານເນາະ. 1,000 ກໍແຕກໄດ້ປະມານ 700,000 ກວ່າພຸ້ນເນາະ, 1,000 ບາດເນາະ ແລກໄດ້ກໍຢູ່ປະມານ 700,000 ກວ່າກີບພຸ້ນແຫຼະ. ຍ້ອນແນວນັ້ນແຫຼະ ປະເທດລາວເຮົາຈຶ່ງຫຼັ່ງໄຫຼມາແຕ່ມາເຮັດງານຢູ່ປະເທດໄທເນາະ ວ່າແຕ່ໃຫຍ່ແລ້ວ. ໜຶ່ງອີກກໍຊິໄປເຮັດຫາງານທຳຢູ່ລາວເຮົາມັນບໍ່ມີດອກພີ່ນ້ອງ, ບໍ່ມີວຽກເຮັດງານທຳຢູ່ປະເທດລາວເຮົາ ນອກຈາກເຮັດໄຮ່ໄຖນາ ຫາຕັດໄມ້ທຳລາຍປ່າ ແມ່ນຢູ່ ມີຢູ່ແບບນັ້ນ. ຄືຍາມໄຮ່ຍາມນາກໍຖ້າແຕ່ລົງໄຮ່ລົງນາພີ່ນ້ອງ. ແລ້ວກໍດຽວນີ້ກໍບໍ່ມັກ ແບບວ່າ ຄົນລາວເຮົາບໍ່ມັກໄປເຮັດງານຢູ່ປະເທດອື່ນດອກເນາະ, ບໍ່ວ່າຊິເປັນເກົາຫຼີກໍບໍ່ເຫັນໄປດອກ, ມັກມາແຕ່ປະເທດໄທນີ້ແຫຼະ ເພາະວ່າພາສາສຳນຽງມັນໃຊ້ແບບວ່າ ມັນຄ້າຍຄືກັນເນາະ. ຈັ່ງວ່າທຸກຄົນນີ້ຫຼັ່ງໄຫຼມາ, ຂ້ອຍກໍເປັນຄົນໜຶ່ງເນາະ ທີ່ໄດ້ມາເຮັດງານຢູ່ປະເທດໄທຫຼາຍປີແລ້ວ. ດຽວນີ້ຄືຂ້ອຍເມືອບ້ານເນາະ, ເມືອບ້ານໝ່ອງໃດນີ້ກະ ການສຶກສາທາງບ້ານເຮົາກະມັນບໍ່ຄ່ອຍດີເດ້ພີ່ນ້ອງເອີຍ. ເຖິງຊິຮຽນໄປກະບໍ່ມີຄວາມໝາຍ, ຮຽນຈົບມາແລ້ວກໍບໍ່ໄດ້ເຮັດຫຍັງຄືເກົ່າ, ກໍຕ້ອງມາຫາວຽກເຮັດງານທຳຢູ່ປະເທດໄທຄືເກົ່າພີ່ນ້ອງ. ຢ່າງຫຼາຍໆຄົນຄືຂ້ອຍເຫັນນີ້ເນາະ, ໝູ່ເພື່ອນທີ່ວ່າເຄີຍຮ່ຳເຄີຍຮຽນນຳກັນ ຮຽນຈົບໄປແລ້ວ ຄືຈົບແພດ ຈົບໝໍ ຈົບຄູ ຈົບອັນນັ້ນຈົບອັນນີ້ມາກະບໍ່ມີວຽກເຮັດງານທຳຄືເກົ່າເນາະ ຢູ່ບ້ານເຮົາ. ບໍ່ແມ່ນວ່າຈົບມາຊິໄດ້ມີພື້ນທີ່ຮອງຮັບ ແບບວ່າຊິເຂົ້າເຮັດໃນວຽກນຳພາກລັດ ຫຼືວ່າເອກະຊົນ ບໍລິສັດໃຫຍ່ໆ ກໍບໍ່ມີພີ່ນ້ອງ. ເພາະວ່າປະເທດເຮົາຍັງບໍ່ທັນພັດທະນາເນາະ, ບໍ່ຄືປະເທດໄທເຂົາ. ເຈົ້າຊິຮຽນຈົບຫຼືບໍ່ຈົບກະມີແຕ່ບໍ່ມີໃບອີ່ຫຍັງອີກເນາະພີ່ນ້ອງ, ມາຢອກມາຍື່ນ ຂ້າມຝັ່ງມາເພື່ອມາຫາງານ, ຊິເປັນງານບ້ານ ຫຼືວ່າງານ ລປພ. ສຳລັບຜູ້ຍິງກໍຊິເປັນງານບ້ານ, ຊາຍເປັນງານປ້ອງກັນຄວາມສະຫງົບແບບປອດໄພ, ປ້ອງກັນຄວາມປອດໄພ ຄື ລປພ ພວກນັ້ນບໍ ຫຼືວ່າງານກໍ່ສ້າງ, ງານໂຮງງານ, ງານຕັດຍົງຕັດຫຍິບກໍມີໝົດ ຢູ່ໄທເຂົາມີຮອງຮັບໝົດເນາະ. ອັນນັ້ນຄົນງານຕ່າງດ້າວເຂົາ. ແຕ່ວ່າບ້ານເຮົາມັນມັກຫຼັ່ງໄຫຼມາເຮັດງານຢູ່ປະເທດໄທ. ບໍ່ເວົ້າເຖິງຄ່າເງິນຂອງເຂົາກໍສູງ, ຢູ່ບ້ານເຮົາອີ່ຫຍັງ ຄັນຊິນອນຖ້າແຕ່ລົງໄຮ່ລົງນາກໍບໍ່ມີເງິນແລ້ວພີ່ນ້ອງ ຊິໄປຈຸນເຈືອກັບຄອບຄົວ. ດີຢ່າງໜຶ່ງບ້ານເຮົາກໍໄດ້ເພິ່ງພິງເຂົາແຫຼະ ປະເທດເຂົາທີ່ພັດທະນາແຫຼະ ບໍ່ວ່າຈະເປັນໂຮງຈັກໂຮງງານຫຍັງເຂົາກໍມີຄົບ ເຂົາກໍຂາດແຮງງານ. ເຮົາມາເຮົາສະໝັກມາເຮັດງານເຂົາ ເງິນເດືອນຂັ້ນຕ່ຳເຂົາກໍ ຕອນນີ້ນະ ປັດຈຸບັນນີ້ກໍຊິຕົກຢູ່ເດືອນໜຶ່ງປະມານ ຂັ້ນຕ່ຳເດ້ພີ່ນ້ອງ 7,000 ຫຼື 9,000 ບາດແຫຼະຕໍ່ເດືອນ ຂັ້ນຕ່ຳເດ້ນີ້. ແຕ່ຂັ້ນສູງຂ້ອຍບໍ່ຈັກໂຕນີ້ເນາະ ຈັກເທົ່າໃດ ຂ້ອຍກໍບໍ່ເຄີຍ ບໍ່ເຄີຍໄດ້ເນາະ. ຖືກໝ່ອງດີອີກ ບ່ອນດີ ບ່ອນນັ້ນບ່ອນນີ້ ຄືວ່າເຮົາໄປເຮັດງານເນາະ ເຈົ້ານາຍເຂົາເຫັນວ່າເຮົາເຮັດວຽກຂະຫຍັນຂະຫຍັນ ຊິມີວຽກໂບນັດໂບນັດ ບໍ່ວ່າຊິເປັນໂອທີ ໂອທີທີ່ວ່າເຮົາເຮັດເລີຍເວລາ ເຂົາກໍໄລ່ເປັນໂອທີໃຫ້ ຫຼືວ່າໂບນັດສິ້ນປີ ຫຼືວ່າປີໃໝ່ ສົງການ ຕຸດຈອກຕຸດຈີນ ຖືກເຈົ້ານາຍດີໃດ໋ ເຂົາໃຫ້ພີ່ນ້ອງ. ປຽບທຽບກັບບ້ານເຮົາມັນຕ່າງກັນຫຼາຍພີ່ນ້ອງ. ບ້ານເຮົາມັນບໍ່ມີຫຍັງ ເພິ່ນວ່າຊິໄປຫາງານ ວຽກເຮັດງານທຳຢູ່ລາວເຮົາ. ກໍມີຄືກັນຢູ່ ວ່າແຕ່ລົງຕະຫຼາດກໍມີ ແຕ່ມັນມີໜ້ອຍນະ ແບບວ່າມີກໍມີຢູ່ແຖວໃນຕົວໝອກຕົວເມືອງໃຫຍ່ໆ ຈັ່ງມີຮ້ານການຂອງ ຮ້ານຂອງການຂາຍໃຫຍ່ ສູນການຂອງການຄ້າ ທີ່ວ່າຮັບຮອງເອົາພະນັກງອກພະນັກງານເຂົາ ຢູ່ໃນຕົວເມືອງ. ຄັນຊິວ່າຢູ່ນຳ ຄືປະເທດໄທເຂົາ ແຕ່ລະຈັງຫວັດເຂົາຮັບໝົດເນາະ ຢູ່ໃສເຂົາກໍຮັບໄດ້. ແຕ່ລາວເຮົາມີສ່ວນໜ້ອຍເນາະ ທີ່ວ່າຊິຮັບຮອງເອົາພະນັກງານ ແບບວ່າຄົນງານ. ມາປຽບທຽບອີກ ບໍ່ຕ້ອງມີວຸດການສຶກສາອີກ ຄົນລາວເຮົາກໍມາເຮັດງານຢູ່ໄທ ກໍມາແລ້ວກໍມາຫາງານ ມາຂໍສະໝັກງານນຳເຂົາ ເຂົາຕິດປ້າຍໝ່ອງໃດກໍໄປຖາມເຂົາໝ່ອງນັ້ນ ກໍເຮັດວຽກໄດ້ ກໍໄດ້ເງິນພີ່ນ້ອງ ກໍສະບາຍດີອີກ. ທຸກມື້ນີ້ກໍ ຄັນວ່າບ້ານເຮົາເນາະ ໄປເບິ່ງເດັກນ້ອຍ ກະບໍ່ຄ່ອຍຮ່ຳຄ່ອຍຮຽນອີກ ຮຽນໄປກໍບໍ່ມີຄວາມໝາຍນະພີ່ນ້ອງ. ຄັນສ່ຳໄດ້ອ່ານໄດ້ຂຽນເປັນນີ້ກໍພໍແລ້ວ ແຕ່ກໍມາຫາງານຫາເງິນຢູ່ໄທດີກວ່າ. ກໍແມ່ນຢູ່ວ່າຮຽນເພື່ອຄວາມຮູ້ ກໍຄວາມຮູ້ຢູ່ ແຕ່ວ່າຊີວິດການເປັນຢູ່ຂອງຄອບຄົວອີກ ມັນອີງຫຼາຍປັດໄຈພີ່ນ້ອງ. ລາຍຮັບລາຍຈ່າຍຂອງແຕ່ລະຄອບຄົວມັນກໍຕ່າງກັນ ຂອງແຕ່ລະຄົນມັນກໍຕ່າງກັນເນາະ. ຢ່າງຜູ້ຫາໜ້ອຍກໍໃຊ້ໜ້ອຍ ຫາໄດ້ຫຼາຍກໍໃຊ້ໜ້ອຍ ຫາໄດ້ໜ້ອຍກໍໃຊ້ຫຼາຍ ຫາໄດ້ຫຼາຍກໍໃຊ້ຫຼາຍກໍມີ. ກໍບໍ່ມີຫຍັງຫຼາຍພີ່ນ້ອງ ກໍຂໍຈົບຄລິບໄວ້ພຽງເທົ່ານີ້ແຫຼະ. ຝາກເຖິງຄົນລາວທີ່ມາເຮັດງານຢູ່ໄທເນາະ ເປັນກຳລັງໃຈໃຫ້ທຸກຄົນ ຊ່ອຍຫາຊ່ອຍເກັບ ຊ່ອຍກັນໄປເທື່ອລະ ຊ່ອຍກັນຫາພີ່ນ້ອງ. ຝາກກົດແຊກົດໄລເດີພີ່ນ້ອງເດີ ທາງຊ່ອງທາງຂອງຢູທູບ ຊ່າງໜຸ່ມນາດູເນາະ ຫຼືວ່າໜຸ່ມນາດູເນາະ.